ສະບາຍດີ. LAC Career Center ແມ່ນໜ່ວຍງານທີ່ຖືກສ້າງຕັ້ງຂຶ້ນມາເພື່ອຊອກຫາຈັດຫາວຽກໃຫ້ກັບບັນດານັກຮຽນນັກສຶກສາທີ່ຈົບໄປແລ້ວ ແລະ ກຳລັງຈະຈົບຢູ່ພາຍໃນວິທະຍາໄລອາເມລິກາຂອງພວກເຮົານີ້. ທີ່ຜ່ານມານີ້ ບໍລິສັດຫ້າງຮ້ານຫຼາຍໆບໍລິສັດກໍຕິດຕໍ່ເຂົ້າມາໃນການທາບທາມເອົາບັນດານັກຮຽນນັກສຶກສາທີ່ຈົບໄປແລ້ວ ຫຼືວ່າກຳລັງຈະຈົບຂອງພວກເຮົານີ້ເຂົ້າໄປເຮັດວຽກນຳ ແລະ ອີກສ່ວນໜຶ່ງເຮົາເອງກໍໄດ້ເຫັນວ່ານັກສຶກສາທີ່ຈະຈົບຈາກພວກເຮົານີ້ເນາະ ກໍຕ້ອງການອາຊີບຮອງຮັບ ຫຼືວ່າບ່ອນຝຶກງານຕ່າງໆ ເຊິ່ງພວກເຮົາເອງກໍໄດ້ແລເຫັນ ແລະ ຢາກເປັນສື່ກາງໃນການເຊື່ອມໂຍງລະຫວ່າງຜູ້ຈ້າງງານ ແລະ ກັບບັນດາໂຕນັກຮຽນນັກສຶກສາທີ່ກຳລັງຊອກວຽກຢູ່ນັ້ນເອງ. ເຊິ່ງວິທີການ ຫຼືວ່າຂະບວນການໃນການເຮັດວຽກປະຕິບັດວຽກຂອງພວກເຮົານັ້ນກໍຄື ເຮົາຈະລະດົມນັກສຶກສາທີ່ຈົບໃໝ່ບໍ ຫຼືວ່າກຳລັງຈະຈົບ ເຂົ້າມາຝາກ CV ຝາກປະຫວັດຕ່າງໆໄວ້ນຳເຮົາ ແລ້ວບໍລິສັດຫ້າງຮ້ານກໍສາມາດມາຕິດຕໍ່ເອົາພະນັກງານທີ່ມີຄຸນນະພາບໄດ້. ສ່ວນອີກດ້ານໜຶ່ງໃນທາງນັກສຶກສາເອງ ພວກເຮົາກໍຈະມີການອົບຮົມ ແລະ ກໍໃຫ້ແນວທາງກ່ຽວກັບໜ້າວຽກຕ່າງໆທີ່ຈະໄປເຮັດ. ຍົກຕົວຢ່າງ ບໍລິສັດ A ຕິດຕໍ່ເຂົ້າມາວ່າຕ້ອງການພະນັກງານການຕະຫຼາດໜຶ່ງຕຳແໜ່ງ. ທາງພວກເຮົາກໍຈະປະສານງານຫານັກສຶກສາຜູ້ທີ່ຈົບໄປ ຫຼື ກຳລັງຈະຈົບເນາະ ທີ່ສົນໃຈໃນວຽກງານການຕະຫຼາດນີ້ ເພື່ອມາເປັນຜູ້ສະໝັກ ແລະ ຫຼັງຈາກນັ້ນທາງໜ່ວຍງານຂອງພວກເຮົາຈະໃຫ້ຂໍ້ມູນ ແລະ ແນະນຳທັງສອງຝ່າຍ. ຝ່າຍບໍລິສັດ ເຮົາຈະໃຫ້ຂໍ້ມູນ ແລະ ແນະນຳວ່າຜູ້ສະໝັກຜູ້ນີ້ນີ້ມີວຸດທິ ແລະ ມີຈຸດດີຈຸດເດັ່ນໃນດ້ານໃດແດ່ ແລະ ໃນທາງຜູ້ສະໝັກເອງ ເຮົາກໍຈະແນະນຳໃຫ້ວ່າວຽກງານໂຕນີ້ມັນເຮັດກ່ຽວກັບຫຍັງ, ເຈົ້າຕ້ອງເພີ່ມຕັດຕໍ່ໂຕໃດ, ເພີ່ມປະສິດທິພາບໂຕໃດ ເພື່ອຈະເຮັດວຽກນັ້ນໃຫ້ໄດ້ສົມບູນ. ສະຫຼຸບງ່າຍໆກໍຄື ບໍລິສັດຂອງທ່ານຕິດຕໍ່ເຂົ້າມາ, ພວກເຮົາຈະເປັນສື່ກາງໃນການຊອກພະນັກງານ ຫຼືວ່າຜູ້ສະໝັກທີ່ມີຄຸນນະພາບໃຫ້ທ່ານ ແລະ ທາງນັກສຶກສາ ພວກເຮົາກໍຈະເປັນໜ່ວຍງານສູນກາງໃນການຊອກວຽກທີ່ມີຄຸນນະພາບ ແລະ ກໍວຽກທີ່ດີໃຫ້ກັບທ່ານ. ສະນັ້ນ ຂ້າພະເຈົ້າຈຶ່ງຂໍເຊີນຊວນບັນດານັກສຶກສາທີ່ກຳລັງສຶກສາຢູ່, ທີ່ກຳລັງຈະຈົບ ຫຼື ລວມໄປເຖິງນັກສຶກສາທີ່ຈົບໄປແລ້ວ ກໍສາມາດເຂົ້າມາແບ່ງປັນ, ມາແນະນຳແນວທາງກ່ຽວກັບໜ້າທີ່ວຽກງານເນາະ ໃຫ້ກັບບັນດານັກຮຽນນັກສຶກສາລຸ້ນນ້ອງນີ້ ແລະ ກໍຝາກເຖິງບຸກຄົນທົ່ວໄປເນາະ ກໍສາມາດເຂົ້າມາເປັນສ່ວນໜຶ່ງ ແລະ ກໍເຂົ້າມາແບ່ງປັນປະສົບການຫຍັງຕ່າງໆໃນກຸ່ມຂອງພວກເຮົາໄດ້ເຊັ່ນກັນ. ແລະ ຂ້າພະເຈົ້າກໍຫວັງວ່າໜ່ວຍງານນີ້ຈະສ້າງປະໂຫຍດໃຫ້ກັບທາງວິທະຍາໄລຂອງພວກເຮົາ ແລະ ກໍທາງສັງຄົມໄດ້ບໍ່ຫຼາຍກໍໜ້ອຍ. ແລະ ຂ້າພະເຈົ້າຂໍອະນຸຍາດຖິ້ມທ້າຍຄຳວ່າ ທຸກຄົນຈະໄດ້ວຽກຖ້າເຈົ້າບໍ່ເລືອກວຽກ ແລະ ບໍລິສັດເອງກໍເຊັ່ນກັນ, ທ່ານຈະໄດ້ພະນັກງານທີ່ມີປະສິດທິພາບ ແລະ ຄຸນນະພາບ ຖ້າທ່ານໃຫ້ໂອກາດ ແລະ ເປີດກວ້າງ. ຂໍຂອບໃຈ.